ເຈົ້າ ສະບາຍດີ. ຂ້າພະເຈົ້າຊື່ນາງ ບຸນຫຼາຍ ດວງວິລາດ ອາຍຸ 51 ປີ ຢູ່ບ້ານເມືອງຄີ ເມືອງແມດ ແຂວງວຽງຈັນ. ປັດຈຸບັນນີ້ຕຳແໜ່ງກໍເປັນຮອງຫົວໜ້າກຸ່ມປູກເຫັດຂອງບ້ານເມືອງຄີ. ໂຄງການກອຍການີ້ກໍເພິ່ນສະໜອງເປັນເງິນຢູ່ 213,370,000 ກີບ. ນອກຈາກເງິນ ເພິ່ນກໍເອົາໝໍ້ໜຶ້ງເຫັດໃຫ້ສາມໜ່ວຍ ກໍເຄື່ອງຕີເບົາເຫັດຫັ້ນສອງເຄື່ອງ. ນອກນັ້ນກໍມີອຸປະກອນອັນຜະລິດເບົາເຫັດຈຳນວນ 3,000 ເບົາຫັ້ນແຕ່ລະຄອບຄົວ ແລ້ວກໍຂີ້ເລື່ອຍ ແລ້ວກໍເປັນເຊື້ອເຫັດ ເຊື້ອເຫັດຫັ້ນສາມແກັດເນາະ. ອັນວິທີການປູກເຫັດກໍໄປໃນຮຽນຢູ່ໂຄງການສະໜອງໃຫ້ຫັ້ນນະ ຢູ່ສູນເຈົ້າ. ແລ້ວຕັ້ງແຕ່ມີອັນໂຄງການເພິ່ນປູກເຫັດນີ້ກໍຖືວ່າຄອບຄົວນີ້ກໍດີຂຶ້ນເນາະ ດີຂຶ້ນກວ່າເກົ່າຫັ້ນນະ ເພາະເຮົາມີລາຍໄດ້ທຸກມື້ເກັບເຫັດໄປຂາຍຫັ້ນນະ. ໄດ້ມື້ໜຶ່ງກໍມົງ 3 ຫາ 5 ກິໂລ ເພາະມັນຍັງນ້ອຍເນາະ. ຖ້າເລີ່ມເຮັດໄປສົ່ງຢູ່ຮ້ານກໍໂລໜຶ່ງ 45,000 ເຫັດນາງຟ້າ ເຫັດນາງລົມ ແລ້ວກໍເຫັດຂອນຂາວ. ຊັ້ນເປັນເງິນນີ້ກໍ 3 ຫາ 5 ລ້ານນີ້ແຫຼະເນາະ. ແຕ່ກ່ອນອື່ນກໍສະແດງຄວາມດີໃຈເນາະ ຂອບໃຈທາງໂຄງການທີ່ມາສະໜອງໃຫ້ຊີວິດການເປັນຢູ່ ຄອບຄົວທີ່ກຸ່ມປູກເຫັດນີ້ມັນມີຊີວິດດີຂຶ້ນກວ່າເກົ່ານະ. ຂໍຂອບໃຈຫຼາຍໆ ເຈົ້າ ຂອບໃຈ.